ສະຫວັດດີ ສະບາຍດີຈ້າພີ່ນ້ອງ ບໍ່ວ່າຊິເປັນຝັ່ງລາວ ຫຼື ຢູ່ຝັ່ງໄທ. ມື້ນີ້ສະຫວ່າງກັບນ້ອງກໍຊິພາກັນມາຂົ້ວແມງກຸດຈີ່ ແລ້ວມາເບິ່ງວິທີຂົ້ວແມງກຸດຈີ່ຂອງສະຫວ່າງກັບນ້ອງວ່າຊິເປັນແນວໃດ. ມາ ອັນນີ້ສະຫວ່າງກໍຊິໃຫ້ນ້ອງຂົ້ວກ່ອນ ແລ້ວສະຫວ່າງກໍຈັ່ງມາຂົ້ວນຳນ້ອງ ເພາະວ່ານ້ອງສະຫວ່າງລາວຍັງບໍ່ຮູ້ວ່າແມງກຸດຈີ່ໂຕໃດກິນໄດ້ແດ່ ກິນບໍ່ໄດ້ແດ່. ນ້ອງສະຫວ່າງຍັງບໍ່ຮູ້ເດີທຸກຄົນ ສະຫວ່າງກໍເລີຍບອກໄປ ແລະ ໂຕໃດລາວບໍ່ໝັ້ນໃຈ ລາວກໍຊິຖາມເຮົາຢູ່ ເຮົາກໍຊິບອກລາວດ້ວຍຄວາມໃຈເຢັນເນາະ. ນີ້ທຸກຄົນເບິ່ງຫາ ຂຸດເທື່ອໃດກໍມີແຕ່ແມງກຸດຈີ່ແບບຫຼາຍໆ ເຕັມກຳມືກຳມື ເກັບເອົາເກັບເອົາກັບນ້ອງ ອ້າຍ ມາແຂ່ງກັນວ່າຂອງຜູ້ໃດຊິງາມ ແລ້ວກໍໂຕໃຫຍ່ກ່ອນກັນ. ມາເບິ່ງທຸກຄົນ ປາດ ເກັບ ເກັບ ເກັບເອົາແທ້ ເອົາວ່າພຸ້ນນະ ພຸ້ນນະ ເບິ່ງເພິ່ນດົນ ດົນເອົາຊີວິດລອດ ແຕ່ກໍບໍ່ລອດຈາກເງື້ອມືສະຫວ່າງດອກທຸກຄົນ. ເຄຍຫາຈົນວ່າເຫັນ ແລ້ວກໍເກັບ ເກັບເອົາ ເກັບເອົາ ກັບນ້ອງຢູ່ສອງຄົນ. ຫຼັງຈາກທີ່ເກັບແມງກຸດຈີ່ແລ້ວ ແລ້ວສະຫວ່າງກໍຊິມາຂຸດຈິລໍ ບ້ານສະຫວ່າງເອີ້ນວ່າຈິລໍເດີທຸກຄົນ ບໍ່ຮູ້ວ່າບ້ານອື່ນເອີ້ນວ່າຈັ່ງໃດ. ແລ້ວກໍມາຂຸດ ຂຸດເອົາແທ້ເອົາວ່າ ພໍຂຸດຮອດເພິ່ນແລ້ວກໍສັບເພິ່ນອີກທຸກຄົນ ເບິ່ງຈົນຂີ້ແຕກຂີ້ແຕນ ບໍ່ສົມທີ່ເຮົາພະຍາຍາມເລີຍ. ແລ້ວກໍນີ້ກໍຄືສ່ວນລວມທີ່ເຮົາຂຸດມາໄດ້ໃນມື້ນີ້. ມາເບິ່ງນ້ອງຂຸດກັນວ່າເພິ່ນຊິໄດ້ໂຕໃຫຍ່ບໍ່. ທຸກຄົນເບິ່ງຂອງນ້ອງສະຫວ່າງນະ ລາວໄດ້ທັງໂຕໃຫຍ່ ຄືຊິມັນຄັກ. ຫຼັງຈາກທີ່ສະຫວ່າງກັບນ້ອງໄປຫາຂຸດແມງກຸດຈີ່ກັບຈິລໍແລ້ວ ກໍຊິພາກັນລັກມາຫຸ່ງເບິ່ງຫາທຸກຄົນ. ວິທີເອົາກໍສົມຊື່ວ່າລັກຢູ່ເດ້ ປີນຂຶ້ນເອົາບັກໄວໆ ແລ້ວກໍລົງມາ ບອກໃຫ້ຖິ້ມກໍບໍ່ຍອມຖິ້ມອີກ ເພິ່ນຖືລົງມາເລີຍ. ພໍດີສະຫວ່າງເພິ່ນເຫັນຍອດກະຖິນອວບໆງາມໆ ສະຫວ່າງກໍເລີຍໃຫ້ນ້ອງເດັດມາ ເພື່ອທີ່ຈະເອົາໄປກິນກັບຕຳບັກຫຸ່ງໃນມື້ນີ້ເນາະທຸກຄົນ. ເບິ່ງນ້ອງກໍຕັ້ງໃຈເດັດ ເດັດ ແລ້ວກໍນ້ອງກໍຍື່ນມາໃຫ້ສະຫວ່າງເດັດຊ່ອຍ ສະຫວ່າງກໍເດັດ ເດັດຊ່ອຍລາວ ເພາະວ່າເດັດຄົນດຽວນະ ຢ້ານມັນຊ້າ ຢ້ານນ້ອງຫິວເຂົ້າ ເຮົາກໍເລີຍຊ່ອຍກັນເດັດຈົນໄດ້ຈົນພໍໃຈ. ຫຼັງຈາກເຮົາສອງຄົນເດັດຜັກແລ້ວ ກໍພໍດີຫຼຽວໄປເຫັນຕົ້ນຜັກສີດາທຸກຄົນ. ດາຮ້ອງທ້ອງໄປກ່ອນ ນ້ອງກໍບອກວ່າ ເອົາໃຫ້ແດ່ ເອົາໃຫ້ແດ່ ສະຫວ່າງກໍເລີຍເອົາໃຫ້ນ້ອງທຸກຄົນ ເພາະວ່າສະຫວ່າງກິນໄປກ່ອນໜ້ານີ້ ນ້ອງກໍຢາກກິນເນາະ ກໍເລີຍເອົາລົງມາໃຫ້ນ້ອງ. ນີ້ ມີຜັກບົ້ງ ຜັກສີດານຳ. ຫຼັງຈາກທີ່ເຮົາສອງຄົນເດັດຜັກແລ້ວ ກະສະຫວ່າງກະຊິມານັ່ງໃສ່ຂີ້ຈິລໍ ທຳຄວາມສະອາດ ເພາະວ່າກ່ອນຊິເອົາໄປຂົ້ວ ເຮົາກໍຕ້ອງໃສ່ຂີ້ມັນອອກກ່ອນ ມັນຊິບໍ່ເປັນຕາກິນທຸກຄົນ ກໍຕ້ອງນັ່ງໃສ່ ໃສ່ອອກໃຫ້ເບິດ. ໃສ່ແລ້ວກໍເຮົາກໍຊິມາກໍ່ໄຟ ກໍ່ໄຟແລ້ວກໍຊິເອົາຈິລໍມາຂົ້ວ. ເມນູຂອງເຮົາກໍຄືໃສ່ກະທຽມ ແປ້ງນົວ ເກືອ ໂຄເລ ໂຄເລໃຫ້ມັນເຂົ້າກັນ ແລ້ວກະຊິໄປຕັ້ງໃສ່ໄຟ ແລ້ວກະຄົນ ຄົນ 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 ຄົນບໍ່ພໍ ແລ້ວກະຢາກໃຫ້ມັນມັນ ກະໃສ່ນ້ຳມັນເຂົ້າໄປທຸກຄົນ ໃສ່ນ້ຳມັນເຂົ້າໄປ ແລ້ວກະຄົນຈົນເທົ່າມັນສຸກແລ້ວ. ພໍສຸກແລ້ວ ສະຫວ່າງກະຊິມາປົງເອົາມາໃສ່ຖ້ວຍ. ປາດ ທຸກຄົນເບິ່ງນະ ເມນູສະຫວ່າງມື້ນີ້. ຫຼັງຈາກທີ່ສະຫວ່າງຂົ້ວແມງກຸດຈີ່ແລ້ວ ກໍຊິມາປອກເປືອກໝາກຫຸ່ງ ເພື່ອທີ່ຈະເອົາໄປຕຳກິນກັບຂົ້ວແມງກຸດຈີ່ມື້ກີ້ນີ້ທຸກຄົນ. ຫຼັງຈາກທີ່ສະຫວ່າງເລາະແລ້ວ ແລ້ວກໍສະຫວ່າງກໍຊິມາທຳຄວາມສະອາດໝາກຫຸ່ງດ້ວຍການລ້າງ ລ້າງໃຫ້ມັນສະອາດ. ສະອາດແລ້ວກໍສະຫວ່າງກໍຊິມານັ່ງຈັກ ຈັກ ຈັກ ຈັກຈົນເທົ່າສະຫວ່າງພໍໃຈ ກະວ່າມັນຊິພໍກິນ ເຮົາກໍມາເກັບເສັ້ນໝາກຫຸ່ງທີ່ເຮົາຈັກມື້ກີ້ນີ້ເຂົ້າຖ້ວຍ ເພື່ອທີ່ຈະເອົາໄປຕຳ. ແຕ່ຕອນຕຳສະຫວ່າງບໍ່ໄດ້ຖ່າຍໃຫ້ເບິ່ງເດີທຸກຄົນ ເພາະວ່າຊຸມເຮົາພາກັນຫິວເຂົ້າແຮງ ກໍເລີຍບໍ່ໄດ້ຖ່າຍຕອນຕຳໃຫ້ເບິ່ງ. ອັນນີ້ຄືຕອນທີ່ວ່າເສັດແລ້ວ. ໂອ້ ໂອ້.